ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ສຳລັບເລື່ອງລາວໃນວັນນີ້ເນາະ ບ່າວລຸຍມີເຫດການທີ່ເກີດຂຶ້ນຢູ່ໃນຝັ່ງລາວເຮົາທຸກຄົນ ກໍຄືມີພາຍຸທີ່ວ່າເປັນລູກເຫັບ ໝາກເຫັບໜ່ວຍໃຫຍ່ໆ ສ່ຳໜ່ວຍໄຂ່ພຸ້ນທຸກຄົນ ທະລຸລົງມາທຳລາຍເຮືອນຊານ ຊັບສິນ ວັດຖຸສິ່ງຂອງຂອງພໍ່ແມ່ປະຊາຊົນ ໃນຊ່ວງເວລາ 2 ຫາ 3 ໂມງແລງຂອງວັນທີ 22. ບ່າວລຸຍໄດ້ເຫັນພາບທຸກຄົນ ຈົນວ່ານ້ຳຕາຈະໄຫຼເນາະ ອີ່ຕົນພໍ່ແມ່ປະຊາຊົນຄົນລາວເຮົາທຸກຄົນ ທີ່ວ່າເຈີກັບເຫດການນີ້ເນາະ ເຊິ່ງວ່າເກີດຢູ່ໃນນະຄອນຫຼວງວຽງຈັນເນາະ ທີ່ວ່າມີພາຍຸຢ່າງຮຸນແຮງ ໜ້າຈະແມ່ນພາຍຸລະດູຮ້ອນນັ້ນແຫຼະທຸກຄົນ ລວມທັງມີໝາກເຫັບລົງມາພ້ອມທຸກຄົນ ເຊິ່ງວ່າເປັນໝາກເຫັບໜ່ວຍໃຫຍ່ເນາະ ດັ່ງທີ່ພາບບ່າວລຸຍຍົກໃຫ້ເບິ່ງນີ້ເນາະ ໄດ້ຕົກລົງມາໃສ່ຫຼັງຄາເຮືອນຊານພໍ່ແມ່ປະຊາຊົນ ລວມທັງລົດລາງພາຫະນະ ເຮັດໃຫ້ຫຼາຍໆຄົນບາດເຈັບ ໂດຍສະເພາະແມ່ນເຮົາຫຼີກບໍ່ທັນ ບາງເທື່ອມັນຈະຕົກໃສ່ຫົວ ຕົກໃສ່ຕົນໂຕ ເຮັດໃຫ້ຫຼາຍຄົນບາດເຈັບຍ້ອນເນາະທຸກຄົນ. ໂອ້ ບ່າວລຸຍເຫັນແລ້ວກໍເປັນຕາອີ່ຕົນພໍ່ແມ່ປະຊາຊົນຄົນລາວເຮົາເນາະ ທີ່ວ່າເຈີກັບເຫດການແບບນີ້ທຸກຄົນ. ເຊິ່ງບ່າວລຸຍເກີດມາກະໄດ້ 30 ກວ່າປີແລ້ວເນາະທຸກຄົນ ຍັງບໍ່ເຫັນເຫດການແບບນີ້ເກີດຂຶ້ນຈັກເທື່ອຢູ່ໃນປະເທດລາວເຮົາ ແຕ່ກະຫາກມີໝາກເຫັບ ແຕ່ບໍ່ເຖິງຂັ້ນຈະຮຸນແຮງປານນີ້ຈັກເທື່ອເນາະ. ບໍ່ຮູ້ວ່າໃນມື້ນີ້ເຫດການດັ່ງກ່າວນີ້ເກີດຂຶ້ນຢູ່ໃສແດ່ເນາະ ແລະກະຢູ່ໃນຝັ່ງໄທວ່າມີເຫດການແບບນີ້ເກີດຂຶ້ນຢູ່ໃນມື້ນີ້ບໍ່ທຸກຄົນ. ແຕ່ວ່າຢູ່ໃນຝັ່ງລາວເຮົາແມ່ນເຈີພາຍຸ ແລະກະບວກລູກເຫັບຖະຫຼົ່ມຢ່າງໜັກເນາະ ໃນມື້ນີ້ເປັນປະຫວັດສາດເລີຍ ບໍ່ເຄີຍເຫັນຈັກເທື່ອທຸກຄົນເນາະ. ດຽວບ່າວລຸຍຈະໃຫ້ພໍ່ແມ່ພີ່ນ້ອງໄປເບິ່ງພາບພ້ອມໆກັນ ທີ່ບ່າວລຸຍໄດ້ລວບລວມເອົານຳສື່ອອນລາຍ ຫຼືວ່າຕາມເຟສບຸກ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ແລະກະບ່າວລຸຍເອງກໍຂໍເປັນກຳລັງໃຈອີກໜຶ່ງຄົນໃຫ້ພໍ່ແມ່ປະຊາຊົນຄົນລາວເຮົາເດີເນາະ. ດຽວເຮົາໄປເບິ່ງເຫດການນີ້ພ້ອມໆກັນເລີຍທຸກຄົນ ແລ້ວເຮົາຈັ່ງມາລົມກັນຕໍ່ ຫຼັງຈາກທີ່ເບິ່ງເຫດການນີ້ຈົບໄປເນາະ. ພີ່ນ້ອງ ສອງສາມເຫັບເນາະ ແຕ່ວ່າມາແຕ່ໃສທຸກຄົນ ເກີດມາບໍ່ເຄີຍເຫັນເດີ ພີ່ນ້ອງເອີຍ. ຕາຍ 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 ຕາຍ. ເມື່ອກ່ອນມັນເຫັນນະທຸກຄົນ ຈັກມາແຕ່ໃສເນາະ. ພີ່ນ້ອງເຮົາຢູ່ທາງໃດກັນເນາະ ທຸກຄົນ ທະລຸລົງມາແຕ່ເທດານເນາະ. ເບື້ອງນີ້ບໍ່ມີຢູ່ເລີຍທຸກຄົນ. ເກີດມາບໍ່ເຄີຍເຫັນຈັກເທື່ອເນາະ ເກີດມາທະລຸເພດານ ທະລຸຫຼັງຄາລົງມາທຸກຄົນ ມາເຫັນລຸ້ນສ່ຳໜ່ວຍໄຂ່ພີ່ນ້ອງ. ໂອ້ ຕາຍ ຕາຍ ອີ່ຕົນພີ່ນ້ອງຊາວລາວເຮົາເດີເນາະ. ໂອ້ ຕາຍແລ້ວ ຕາຍ ບໍ່ຮູ້ຊິເຮັດແນວໃດແລ້ວນີ້ເນາະ ມີແຕ່ ສົນບ່ອນທີ່ວ່າປອດໄພ ເອົາຊີວິດຕົວເອງລອດກ່ອນທຸກຄົນ ແບບນີ້ເນາະ. ຕາຍແລ້ວເປັດນີ້ ຫຼັງຄານີ້ບໍ່ມີຢູ່ເລີຍ. ເບິ່ງໝາກເຫັບຕົກ ຫຼັງຄາເຮືອນຮົ່ວໝົດ ແຕກເບິດ ເຄື່ອງ ຝົນຖືກເຄື່ອງໝົດຊີດເລີຍ ມ້ຽນກໍບໍ່ທັນ ຢູ່ຜູ້ດຽວ ເຄື່ອງຂອງປຽກໝົດ ຜົວກໍບໍ່ຢູ່. ຫຼັງຄານີ້ເທພັງເລີຍທຸກຄົນ. ເປັນຕາຍເປັນນ້ອງຊາວລາວເນາະ. ຜົວຢູ່ທ່າໄປກິນເຂົ້າຢູ່ຮ້ານອາຫານບັນເທີງ ຂອງວັນທີ 22 ນີ້ທຸກຄົນ ເບິ່ງເຮືອນ ຢູ່ເຮືອນນະ 3 ຫາ 4 ໂມງແລງ ລູກສາມຄົນ 2 ຫາ 3 ໂມງແລງ ເມຍຜູ້ດຽວຢູ່ເຮືອນນະ ເຮັດແນວເລີ ມ້ຽນແນວເລີທັນ. ຕົວນີ້ມັນເກີດຂຶ້ນຢູ່ນະຄອນຫຼວງວຽງຈັນທຸກຄົນ. ບ້ານຊ່ອງ ຄືພັງໝົດເລີຍ. ໂອ້ ໄດ້ຕາມເປັນເພິ່ນເນາະ ຕາຍ ໄດ້ແຕ່ແຄບແຕ່ຮ້ອງ ໄດ້ແຕ່ຮ້ອງໄຫ້ທຸກຄົນ ເຮັດໃຫ້ຕົວເອງເສຍຫາຍເນາະ. ຂໍໃຫ້ທຸກຄົນປອດໄພເດີ. ນີ້ທຸກຄົນ ເພດານທະລຸລົງມາເລີຍເນາະ ເພດານຫຼັງຄາທະລຸລົງມາເລີຍ ມີຄວາມໃຫຍ່ໆ ທຸກຄົນ. ແມ່ນເຫັນບໍ່ ສັງເກດເປັນຮູເປັນຮູເລີຍເນາະ. ໂອ້ຍ ເປັນຮ້ອງໄຫ້ເປັນລົມເປັນນີ້ທຸກຄົນ. ຕາຍ ໃສ່ແມ່ນຂະໜາດເອົາລູກຊິງຍັງທະລຸລົງນະທຸກຄົນເນາະ. ຄວາມໃຫຍ່ໆເນາະ ນ້ຳໜັກມັນສ່ຳໃດມັນລົງນະ. ເກີດມາບໍ່ເຄີຍເຫັນເນາະທຸກຄົນ. ເປັນຄົນມາແຕ່ຍາກເນາະ. ອີພໍ່ອີແມ່ເອີຍ ສົດໆຮ້ອນໆ ໝາກເຫັບຕົກຢູ່ວຽງ ຽງຈັນ. ໂອ້ຍ ງ່າຍເນາະ. ຈະເບິ່ງ ເຫັນບໍ່? ລົດຂ້ອຍແຕກໝຸ່ນເບິດເລີຍ. ໂອ້ຍ ແຖມບໍ່ພໍ ຈອດໄວ້ຢູ່ນອກອີກໄດ໋ຫັ້ນນະ ສີ່ຄັນ. ບໍ່ຮູ້ວ່າມັນຊິລອດ ຫຼືມັນຈັ່ງໃດ. ປ້າ ສູ ຢາກໄຫ້ ຄັ້ງແລກຂອງຊີວິດທີ່ຂະໜາດນີ້. ແລ້ວເຮືອນສອງບ່ອນ ແລ້ວເຮືອນຊິເປັນແນວໃດ? ຍັງບໍ່ທັນຮອດເຮືອນເທື່ອ ອັນນີ້ຍັງຮອດແຕ່ກາງທາງ. ປ້າ ໃຫຍ່ທຸກຄົນ. ປ້າ ເພດານຫຼັງຄາທະລຸລົງມາກອງຢູ່ພື້ນເລີຍທຸກຄົນ. ມັນເກີດແຮງ ຕອນແລກກໍຄິດວ່າຝົນຈະຕົກມາແຮງໆ ຊື່ໆ ເອົາໄປເອົາມາມັນກໍຕົກມາເຂົ້າຫຼັງ ແລ້ວກະເຮືອນຂອງຂ້າງບ້ານ ຫຼັງຄາ ຊັບເຮັດໃໝ່ເລີຍທຸກຄົນເອີຍ. ໂອ້ ແຕ່ຕົກໃຈເຮີ້ຍ. ຊາວບ້ານພາຂຶ້ນສົ່ງໃຫ້ປະຊາຊົນຖ່າຍໃຫ້ເບິ່ງ. ໝົດເລີຍເຮືອນ. ໂອ້ຍ ທຳມະຊາດເອີຍ. ໂອ້ ຊິໃຫ້ໃຜຊ່ວຍແລ້ວນີ້ເນາະ. ທຳມະຊາດເອີຍ ທຳມະຊາດເອີຍ ມາແຮງແທ້ເວີຍເຮີ້ຍ. ໂອ້ ຕາຍແມ່ເນາະ. ໂອ້ ເພດານຫຼັງຄາຫຍັງທະລຸລົງມາກອງຢູ່ພື້ນໝົດເລີຍທຸກຄົນ. ລົດລາງ ໝຸ່ນເບິດ ແຕກໝົດເນາະ. ໂອ້ ອາລູຊິງກະຊອດເຮືອນໝຸ່ນເບິດເລີຍ. ຊິຢູ່ກິນແນວໃດທຸກຄົນ. ໂອ້ ໝຸ່ນເບິດ ໝົດເລີຍ ພີ່ນ້ອງເອີຍເນາະ. ໂອ້ຍ ຊິໄປນອນໄປຢູ່ໃສລະບາດນີ້? ຕາຍ ຕາຍຕົນພໍ່ແມ່ປະຊາຊົນທຸກຄົນ. ຕາຍ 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 ໝົດ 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 ໝົດ. ມື້ນີ້ຂ່າວບໍ່ດີປານໃດ ງານດອງທຸກຄົນ. ມາຖ່າຍງານດອງຢູ່ແຖວໂພນສະຫວ່າງ ໝົດທຸກຄົນເນາະ. ມາທາງຕັດມູນນີ້ນະ ພັງໝົດງານນະ. ຝົນຕົກແລ້ວກະໝາກເຫັບລົງສ່ຳກຳປັ້ນເລີຍ. ແມ່ ງານດອງນີ້ ຈາກທີ່ເຂົາເຈົ້າຈັດງາມໆ ເມື່ອກີ້ຫັ້ນນະ ເລະໝົດ. ຈັດບໍ່ໄດ້ແລ້ວຕອນນີ້ນະ ເອົາບໍ່ໄດ້ແລ້ວ. ແລ້ວຫຼັງຄາເຮືອນຂອງໄທບ້ານນີ້ກໍລຸໝົດເລີຍ. ເຮືອນຫຼັງຄາເນາະ ເບິ່ງແຕ່ຫຼັງຄາທຸກຄົນ ດຽວເຫັນຫຼັງຄາ ຫຼັງຄາເປັນຈັ່ງຊີ້ເລີຍ. ຫຼັງຄາຕົວນັ້ນແມ່ນຫຼັງຄາອັນ ເຮົາຮ້າຍແຮງປານນີ້ເນາະ ເກີດມາ ຫຼັງຄາເຮືອນຈັດງານດອງເມື່ອກີ້ຫັ້ນນະ ກໍລຸເລີຍ. ຕາຍ ຕາຍ. ໂອ້ ຈົນໃຈສັ່ນໝົດເລີຍນີ້. ເບິ່ງເຫດການມື້ນີ້ເລີຍເນາະ ເຫດການພາຍຸລູກເຫັບເຂົ້ານະ ເປັນຕາອີ່ຕົນເຂົາເຈົ້າແຮງເນາະ ທາງບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງເນາະ. ນີ້ ລູກເຫັບຕົກນະ ເຮືອນຫຼັງໃດກໍບໍ່ເປັນຕາເອົາເລີຍ. ແບບນີ້ເລີຍ ສະພາບແບບນີ້ເລີຍເນາະ ລຸເບິດທຸກຫຼັງ. ບາງຫຼັງກໍກຳລັງຊິຂຶ້ນເຮືອນໃໝ່ເນາະ ບາງຫຼັງກໍຫາກໍເຮັດແລ້ວ ເປັນຕາອີ່ຕົນເຂົາເຈົ້າແຮງເນາະ. ຊົ່ວເຮົາຊິເກັບເງິນໄດ້ມາເຮັດເຮືອນເນາະ ແລ້ວມາເຈີວິກິດແບບນີ້ເນາະ. ພາຍຸເຂົ້າມື້ນີ້ວັນທີ 22 ເດືອນ 3 ປີ 2026 ນີ້ນະ. ພາຍຸເຂົ້າແບບນີ້ເລີຍ ທຸກຫຼັງຈະເປັນແບບນີ້ເບິດເລີຍເນາະ ເປັນຕາອີ່ຕົນເຂົາເຈົ້າແຮງ. ເບິ່ງເລີຍພໍ່ແມ່ພີ່ນ້ອງ ບໍ່ເຫຼືອອີ່ຫຍັງຈັກຢ່າງເລີຍ ນັບແຕ່ເຮືອນຄົວ ຫ້ອງນ້ຳ ອີ່ຫຍັງ ທຸກຫຼັງເລີຍນະ. ຢູ່ທີ່ເຂດນີ້ນະ ທຸກຫຼັງແມ່ນເອົາບໍ່ໄດ້ເລີຍເຮືອນນະ ເພທຸກຫຼັງເລີຍ. ເຕັນເປັນຕັ້ງໝຸ່ນອຸ້ຍໆເລີຍທຸກຄົນ. ເບິ່ງລູກເຫັບໜ່ວຍສ່ຳກຳປັ້ນພຸ້ນແຫຼະ ໝຸ່ນເບິດເຮືອນນີ້ນະ ບໍ່ເປັນຕາເອົາເລີຍ. ໝຸ່ນເບິດ ເສຍຫາຍຢ່າງໜັກທຸກຄົນນະ. ເຫດການພາຍຸມື້ນີ້ບໍ່ເປັນຕາເອົາເລີຍ ໝຸ່ນເບິດເລີຍ ເຮືອນໃຜກະແຖວນີ້ 70 ຫຼັງຄາເຮືອນ ເອົາບໍ່ໄດ້ເລີຍ. ເຮືອນຫຼັງຄາ ໝຸ່ນເບິດ ເບິ່ງແຕ່ຫຼັງຄາ 70 ຫຼັງຄາເຮືອນຈະເປັນແບບນີ້ໝົດເລີຍ. ຢູ່ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງ. ໂອ້ ຮ້າຍແຮງ ພາຍຸເຂົ້າແຮງເອົາແທ້ວ່າມື້ນີ້ ຈັກເທື່ອທຸກຄົນ. ຕາຍ ເກີດມາຫາກະເຄີຍເຫັນເນາະ. ບໍ່ໄຫວ ບໍ່ໄຫວແນວນີ້ ໝຸ່ນເບິດ ຕາອີ່ຕົນເຂົາເຈົ້າເດ້ ທຸກຄົນເອີຍ. ຫາກະເຄີຍພໍ້ເຄີຍເຫັນ ຈະເປັນພາບມຸມ ບາງຄົນກະເຮືອນກຳລັງຫາກະແລ້ວຊີ້ນະ ພາບມຸມສູງ ຊົ່ວເຂົາຊິຫາເງິນໄດ້ ເຫັນບ້ານ ບໍ່ແມ່ນງ່າຍໆເນາະ ທີ່ຖືກຜົນກະທົບໝາກເຫັບ ພາຍຸໝາກເຫັບເນາະ. ໄດ້ຍິນຂ່າວ ຕົງນີ້ຈະເປັນພາບມຸມສູງ ເຂື່ອນແຕກຢູ່ລາວບ້ານເຮົານ້ອງພີ່ ພາບມຸມສູງ ນ້ຳທະລັກຖ້ວມເຕັມພື້ນທີ່ ເບິ່ງຂ່າວທີວີຈົນມິດຫຼັງຄາ. ຫຼາຍຮ້ອຍຄົນຫາຍ ພື້ນນາແສນໄຮ່ ຈົມໃນພິບຕາ ແມ່ນ້ຳເຊປ່ຽນ ປ່ຽນເປັນນ້ຳຕາ ທົ່ວຈຳປາສັກ ແລະ ອັດຕະປື. ຂໍສົ່ງແຮງໃຈໃຫ້ພີ່ນ້ອງຊາວລາວເດີຈ້າ. ເອົາ ເປັນຈັ່ງໃດເນາະພີ່ນ້ອງ ຈາກທີ່ເບິ່ງເຫດການທີ່ບ່າວລຸຍໄດ້ລວບລວມໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໂອ້ ບ່າວລຸຍເບິ່ງໄປແລ້ວກະນ້ຳຕາພໍຈະບໍ່ໄຫຼອອກພຸ້ນແຫຼະເນາະ ກະໄດ້ແຕ່ຮ້ອງແຕ່ໄຫ້ທຸກຄົນ ທີ່ເຫັນເຮືອນຊານ ເຫັນຊັບສິນຕົວເອງຖືກທຳລາຍໄປກັບຕາ ດັ່ງທີ່ເຮົາເຫັນຢູ່ໃນພາບນັ້ນເນາະ. ເປັນເຫດການໃດທີ່ວ່າຮຸນແຮງ ແລ້ວກະມາໄວຂະໜາດທຸກຄົນ. ຍິນເຂົາເຈົ້າວ່າມາປະມານ 10 ເຖິງ 20 ນາທີ ແບບວ່າຜ່ານມາແລ້ວກະຜ່ານໄປຊື່ໆເນາະ. ມີທັງຝົນທັງລົມ ແລ້ວກະສິ່ງທີ່ອັນຕະລາຍສຸດກະຄືໝາກເຫັບນັ້ນເອງ ດັ່ງທີ່ເຮົາເຫັນໜ່ວຍຊ້ຳ ໜ່ວຍໄຂ່ຊ້ຳກຳປັ້ນເຮົາພີ້ເນາະ ປູ້ ທີ່ວ່າໂຍນລົງ ໂຍນລົງທຸກຄົນ. ຖ້າວ່າຖືກຫົວ ຫຼືວ່າຖືກເດັກນ້ອຍ ຖືກຜູ້ເຖົ້ານີ້ ໂອ້ ຄິດວ່າໜ້າຈະເປັນອັນຕະລາຍໄດ້ເນາະ. ແຕ່ວ່າເຮືອນຊານພໍ່ແມ່ປະຊາຊົນນະຕິທຸກຄົນເນາະ ປູ້ ເສຍຫາຍຢ່າງໜັກ. ຄືດັ່ງທີ່ເຮົາເຫັນຢູ່ໃນພາບແຫຼະ ບາງຄົນກະຈັກຊິໄປຢູ່ໄປນອນຢູ່ໃສເນາະ ສຳລັບຄ່ຳຄືນນີ້ທຸກຄົນ. ປູ້ ບ່າວລຸຍບໍ່ຢາກໃຫ້ເກີດຂຶ້ນເລີຍທຸກຄົນເນາະ. ບັນຫາເສດຖະກິດເລື່ອງຂາດແຄນນ້ຳມັນກະໜັກຢູ່ໃນທຸກວັນນີ້ ແຖມຍັງມີເຫດການແບບນີ້ເກີດຂຶ້ນອີກທຸກຄົນ. ປູ້ ມັນກະຄືວ່າຊ້ຳເຕີມອີ່ຫຍັງກັນຮ້າຍແຮງຂະໜາດທຸກຄົນ. ບໍ່ຄິດວ່າຈະເກີດຂຶ້ນກັບປະເທດລາວເຮົາເນາະ. ຈັ່ງໃດກະບ່າວລຸຍຂໍເປັນກຳລັງໃຈ ແລ້ວກະຂໍໃຫ້ພໍ່ແມ່ພີ່ນ້ອງໃຫ້ກຳລັງໃຈຄົນລາວເຮົາແດ່ເດີ ບໍ່ວ່າຈະເປັນຄົນລາວທີ່ຢູ່ໃນປະເທດລາວເຮົາ ແລ້ວກະຢູ່ໃນປະເທດໄທ ແລ້ວກະອີກຫຼາຍໆປະເທດເນາະ ຊ່ວຍສົ່ງກຳລັງໃຈໃຫ້ກັບຄົນລາວເຮົາແດ່ເນາະ. ສຳລັບຄລິບວິດີໂອນີ້ເນາະ ບ່າວລຸຍກະຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້ກ່ອນທຸກຄົນ. ຖ້າວ່າຄລິບວິດີໂອຕໍ່ໄປ ຖ້າວ່າເຫດການນີ້ເປັນຈັ່ງໃດ ບ່າວລຸຍກະຈະຄ່ອຍມານຳສະເໜີ ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຕື່ມອີກເນາະ. ສຳລັບມື້ນີ້ບ່າວລຸຍຂໍກ່າວຄຳວ່າສະບາຍດີ.